ລົດຕະລີລົດ. ລືມກະເປົານະ. ຕອນນີ້ເຮົາມາຮອດ ມາໃສເກາະ? ຢູ່ທ່າສາລະຄຳເນາະ ຄິວລົດປາກເຊ. ຫາວັນຈຶງໜ້ອຍໜຶ່ງ ວັນຈຶງ. ເອົາ ໝູ່ຈະເດ ຍ່າງກັນຢູ່ນີ້ເລີຍຫວາ? ໂອ້ ໃນຄົວຂະໜາດຂຶ້ນຢູ່ ຢາກມາເວົ້າບໍ່ ມື້ນີ້ເກີດເຫດການຫຍັງ? ເອີ ລາເຕ້ຮ້ອນ ເອົາ ກາເຟດຳນະ ບໍ່ໃສ່ຈອກ ຈອກເທົ່າກັນ ກາເຟດຳບໍ່ໃສ່ນ້ຳຕານ. ຮ້ອນຫຼືເຢັນ? ປາເຢັນ. ະ ແລ້ວກະຊິໄປເລາະ ອີ່ຫຍັງເກາະ ໄປເລາະຖ່າຍຮູບ ເຈີກັນ ເລາະເຊລຟີ. Oh, you mean? Hello. You know ດອກຈຳປາ ບົວ ຕອນນີ້ແມ່ນອັນຖ້າຢູ່ ຖ້າໃໝ່ໆ ກັບນ້ອງຊາຍ ມາເຊົ້າ ເພື່ອຊິໄປທ່ຽວທຣິບມື້ນີ້ເນາະ. ອັນນີ້ກໍງາມຫຼາຍ ເປັນວິວໜຶ່ງຂອງເມືອງປາກເຊ ເຫັນບໍ່? ວິວ ຕອນນີ້ເຮົາໄດ້ລົດມາແລ້ວເນາະ. ໄດ້ລົດມາແລ້ວ ແລ້ວກະກຳລັງຊິໄປມ້ຽນເຄື່ອງຢູ່ເຮືອນ. Maybe hand ເຈົ້າຂາຍຂອງຊາວ exchange. ຮະ? ເປັນຫຍັງເກາະ? ຢູ່ນີ້ຮອດວັນທີ 14 ພຸ້ນນະ ເລາະເປັນເລາະ. ຕອນນີ້ເນາະ ເຮົາກະກຳລັງຊິອອກໄປ ມຈ ໄປເລາະເບິ່ງສາວ ສາວ ມຈ ກະຊິຮ້ອນໆ ໜ້ອຍໜຶ່ງ ກະຕ້ອງໄດ້ກຽມເຄື່ອງອີ່ຫຍັງຕ່າງໆ ພວກໝວກ ພວກໝວກທີ່ມັນກັນຮ້ອນໄດ້ແຫຼະ ຈະນຸ່ງເສື້ອໜາໆ ໜ້ອຍໜຶ່ງ ເພື່ອບໍ່ໃຫ້ມັນກັນ ເພາະວ່າຮ້ອນຫຼາຍເດ້ ຮ້ອນຫຼາຍແຫຼະ. ເຮົາຮອດ ມຈ ແລ້ວ. ນີ້ແມ່ນຕຶກຄະນະບໍດີ ແລ້ວກໍມີປ້າຍໃຫຍ່ໆ ຂຽນວ່າ ມຈ. ອຸ້ຍ ກວ້າງແທ້. ເຮົາບໍ່ກ້າເຂົ້າໄປເນາະ ເພາະວ່າເມື່ອກີ້ຖືກອາຈານຖາມວ່າມາເຮັດຫຍັງ ມາຖ່າຍອີ່ຫຍັງ. ໂອເຄ ສະບາຍດີເນາະ. ບັດນີ້ເຮົາຈະພາເລາະ ມຈ ແຕ່ລະຄະນະວ່າ ມາເປັນຈັ່ງໃດ. ຄືຕອນນີ້ຫັ້ນນ້ອງຊາຍຊິພາມາ. ໂອເຄ ໄປກັນເລີຍ. ມັນມີຈັກຄະນະກໍຢູ່? ທັງໝົດໃນ ມຈ ນີ້ມີຫົກຄະນະ ແຕ່ວ່າໂຊນນີ້ຈະມີສີ່ຄະນະ ກໍຄືຕ້ອງມີໜຶ່ງຄະນະເສດຖະສາດ ແລ້ວກໍເຂົ້າມານີ້ຄະນະສຶກສາສາດ ມັນຈະຢູ່ຄົນລະຟາກທາງເລີຍ ແລະ ຕໍ່ໄປກໍຄືທາງໜ້ານີ້ຈະເປັນຄະນະນິຕິສາດດ້ານຂວາມື. ນິຕິສາດ ກົດໝາຍເນາະ. ແມ່ນລະ ແລະ ເບື້ອງນີ້ຈະເປັນຄະນະ ປວທ ຫຼືວ່າວິທະຍາສາດຕ່າງໆ ແຕ່ຄົນສ່ວນຫຼາຍນີ້ມັກຈະຮຽນຄະນະເສດຖະສາດ ແລ້ວກະນິຕິນີ້ສ່ວນຫຼາຍເປັນສ່ວນໃຫຍ່ພາຍໃນ ມຈ ນີ້. ຄະນະດ້ານ ແມ່ນ. ອັນນີ້ແມ່ນ ມຈ ຄະນະເສດຖະສາດ. ຕອນນີ້ເຮົາຊິອອກຈາກ ມຈ ເພື່ອໄປຫາກິນເຂົ້າຢູ່ຕະຫຼາດ ຕະຫຼາດຫຍັງກໍ ຕະຫຼາດ ຊິເລາະໝົດມື້. ໂອ້.